ເອົາລະເນາະທຸກຄົນເນາະ ມື້ນີ້ບ່າວເຟືອງກໍຊິມາພາທຸກຄົນເນາະ ມາຮັບຊົມຕົ້ນໝາກມ່ວງ ເຊິ່ງຕົ້ນໝາກມ່ວງທີ່ແປກທີ່ສຸດພີ່ນ້ອງ ຕົ້ນໝາກມ່ວງກໍດຽວ ແຕ່ວ່າມັນມີສອງຊະນິດເນາະພີ່ນ້ອງ ມີໝາກເປັນສອງຊະນິດພີ່ນ້ອງ ມາເບິ່ງນຳກັນພີ່ນ້ອງ ນີ້ ອັນນີ້ເດີ ອັນນີ້ຄືຊະນິດທຳອິດພີ່ນ້ອງ ຈະເປັນໜ່ວຍປ້ອມມົນແບບນີ້ ລັກສະນະເຮົາຈະຄ້າຍໆຄືກັບໝາກມ່ວງແກ້ວເນາະພີ່ນ້ອງ ນີ້ ນີ້ເນາະ ນີ້ ມັນຈະມົນແບບນີ້ເນາະ ແລ້ວມັນແປກຈັ່ງໃດ ມາເບິ່ງທີສອງ ມາເບິ່ງໜ່ວຍທີສອງພີ່ນ້ອງ ນີ້ ມາເບິ່ງນີ້ ນີ້ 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 ຍາວອ່ອນຕ້ອນ ເຫັນບໍ່ທຸກຄົນ ນະ ໝາກມ່ວງໂຕນີ້ຍາວອ່ອນຕ້ອນພີ່ນ້ອງ ອັນນີ້ຄືໝາກມ່ວງກິໂລພີ່ນ້ອງ ມັນໃຫຍ່ເຕັມທີ່ນີ້ ຊັ່ງໄດ້ຮອດກິໂລ ບໍ່ໄດ້ໝາກແຄ່ໜ່ວຍດຽວພີ່ນ້ອງ ນີ້ ນີ້ ບໍ່ໄດ້ຕົວະພີ່ນ້ອງ ຂ້ອຍບໍ່ໄດ້ຕົວະໃຜ ນີ້ ໝາກມ່ວງກິໂລພີ່ນ້ອງ ນີ້ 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 ເຫັນບໍ່ ນີ້ ບໍ່ເຊື່ອຕິ ດຽວໄປເບິ່ງ ເບິ່ງຊ້ຳ ເບິ່ງຊ້ຳ ນີ້ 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 ພີ່ນ້ອງ ນີ້ ນີ້ ເຫັນບໍ່ ເຫັນບໍ່ ນີ້ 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 ອັນນີ້ເໝາະປ້ອມ ອອມແອບ ແອມແອບ ນີ້ ປ້ອມ ເຫັນບໍ່ ນີ້ ໜ່ວຍປ້ອມ ນີ້ ເຫັນບໍ່ ເຫັນບໍ່ ນີ້ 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 ເຫັນດຽວ ເຊື່ອບໍ່ລະ ນີ້ ຍາວແກດແຫຼດ ອັນນີ້ ຕົ້ນໝາກມ່ວງອີ່ຫຍັງພີ່ນ້ອງ ມີສອງຊະນິດເນາະ ມີໝາກສອງຊະນິດຢູ່ໃນຕົ້ນດຽວກັນ ນີ້ ເຊື່ອບໍ່ ທຸກຄົນ ຫຼາຍຄົນຈະບໍ່ເຊື່ອ ນີ້ ຕົ້ນດຽວກັນພີ່ນ້ອງ ນີ້ ນີ້ ກໍດຽວກັນ ບໍ່ໄດ້ມີສອງກໍເດ້ນີ້ ກໍດຽວກັນເດ້ນີ້ ນີ້ ເຫັນບໍ່ ຄວາມປະຫຼາດໝາກມ່ວງຂ້ອຍພີ່ນ້ອງ ໄດ້ເຫັນກັນແລ້ວແມ່ນບໍ່ ນັ້ນກໍຄືຄົນກຳລັງປັ່ນເຂົ້າພີ່ນ້ອງ ນີ້ບ້ານຂ້ອຍຢູ່ທາງນັ້ນພຸ້ນ ອັນນີ້ກໍຄືທົ່ງນາພີ່ນ້ອງ ອັນນີ້ຄືຮ້ານຂ້ອຍ ຮ້ານສະນຸກເກີ ດຽວນີ້ກໍເປີດຮ້ານເຂົ້າປຽກເດີພີ່ນ້ອງເດີ ເປີດຮ້ານເຂົ້າປຽກ ຜູ້ໃດທີ່ສະໜຸກແລ້ວຢາກກິນເຂົ້າປຽກ ຫຼືວ່າຄົນກາຍໄປກາຍມາຢາກກິນເຂົ້າປຽກ ກະມາສະໜັບສະໜູນບ່າວເຟືອງໄດ້ເດີ ນີ້ ເຫັນບໍ່ ກໍໝາກມ່ວງຂອງບ່າວເຟືອງ ນັ້ນ.